ຢາກເຮັດ IF ແຕ່ບໍ່ຮູ້ວ່າມັນດີຫຼືບໍ່ດີ. ດຽວມື້ນີ້ຈະມາບອກຂໍ້ດີ ແລະ ຂໍ້ເສຍຂອງການເຮັດ IF. ຂໍ້ດີຂອງການເຮັດ IF ຂໍ້ທີໜຶ່ງ ຊ່ວຍຄວບຄຸມນ້ຳໜັກ. ການກິນອາຫານເປັນເວລາຈະຊ່ວຍໃຫ້ຈັດການກັບປະລິມານແຄໂລຣີໄດ້ງ່າຍຂຶ້ນ. ສອງ ສະໜັບສະໜູນລະບົບເຜົາຜານ. ຮ່າງກາຍຈະໃຊ້ພະລັງງານຈາກໄຂມັນສຳຮອງໃນຊ່ວງທີ່ເຮົາອົດອາຫານ. ຂໍ້ທີສາມ ອາດຊ່ວຍຈັດການເລື່ອງສຸຂະພາບ. ບາງຄົນພົບວ່າການເຮັດ IF ຊ່ວຍລົດລະດັບນ້ຳຕານໃນເລືອດໄດ້. ສຳລັບຂໍ້ເສຍຂອງການເຮັດ IF ໜຶ່ງ ຫິວ ແລະ ໝົດພະລັງງານໃນຊ່ວງແລກ. ໃນຊ່ວງເລີ່ມຕົ້ນ, ຮ່າງກາຍຈະຕ້ອງໃຊ້ເວລາໃນການປັບໂຕ. ຂໍ້ທີສອງ ການເຮັດ IF ບໍ່ເໝາະກັບທຸກຄົນ. ເດັກນ້ອຍ, ຜູ້ສູງໄວ ຫຼື ຄົນທີ່ມີບັນຫາເລື່ອງສຸຂະພາບ ຄວນປຶກສາຜູ້ຊ່ຽວຊານກ່ອນ. ຂໍ້ທີສາມ ທ້າທາຍໃນໄລຍະຍາວ. ບາງຄົນອາດມີບັນຫາເລື່ອງຄວບຄຸມການກິນຊ່ວງ eating window. ແລະ ຖ້າໃຜທີ່ຄິດວ່າການເຮັດ IF ເໝາະສົມກັບທ່ານ, ຢ່າລືມສຶກສາຂໍ້ມູນເພີ່ມເຕີມກ່ອນທີ່ຈະລົງມືເຮັດ. ສຳລັບໃຜທີ່ມີຄຳຖາມເພີ່ມເຕີມກ່ຽວກັບການເຮັດ IF ສາມາດຄອມເມັນໄວ້ໄດ້ ຫຼື ສາມາດສົ່ງຂໍ້ຄວາມມາລົມກັນໄດ້.